ເນາະ. ແຕ່ອັນນີ້ນະຖ້ວຍເສຍເງິນ. ນີ້ໄດ້ກໍຍັງວ່າຖ້ວຍເສຍເງິນ. ເອົາຊື້. ເອົາຊື້ບໍ່ຊະ? ຊື້ແລ້ວ. ຊື້ມາໃຫ້ໃຜ? ເອົາ ຈະຈື່ໄດ້ບໍ່ມື້ນະ? ຄິດດີໆ ນີ້. ອັນທີ່ວ່າກົ້ນລຸຫັ້ນບໍ່? ເອີ. ຊື້ມາໃຊ້ບໍ່ນີ້ນະ? ໂອ້ຍ ໃຊ້ແລ້ວ ເຫັນໄດ້ ຈະເພິ່ນກຳຊັບຢູ່ເດ້ມື້ນະ. ມັນຄືຫຼາຍໃບແທ້ ແຕກໃບດຽວໜຶ່ງກະ. ເອົ້າ ເຮັດໄດ້ ມັນຂ້າມຄືນບໍ່? ມັນຂ້າມຄືນ ຄືນໜຶ່ງເດ້. ເພິ່ນວ່າຂ້າມໄປເລື້ອຍໆ ມັນຍັງຫຼາຍໄປເລື້ອຍໆ ບາດນີ້. ໂອ້. ເອີ ເຮົາກໍມີແຕ່ວ່າເອົາມາໃຫ້ມັນສຸດໂລດແຫຼະເນາະ. ຍັງເລີຍມາແຕ່ເອົາເງິນບໍ່? ຮະ? ມາແຕ່ເອົາເງິນບໍ່ ຄືໄດ້ຖ້ວຍ? ນີ້ນະ. ເຫັນຖ້ວຍບໍ່ນີ້ ເຫັນຖ້ວຍເອົາເງິນແລ້ວບໍ່ນີ້? ເອົ້າ ສ່ວນຫຼາຍມັນຢູ່ນີ້ແຫຼະ ເພິ່ນຝາກເງິນມານະ ຢູ່ນີ້ ເພິ່ນໃຫ້ຂອງແຖມມັນ. ແມ່ນບໍ່ເອີຍ? ເອີ. ປົກກະຕິເນາະ. ປົກກະຕິຂ້ອຍເຄີຍເອົາຢູ່ໃດນີ້ນະ. ປົກກະຕິຖ້ວຍເອົາເງິນເນາະ. ເອີ. ແຕ່ອັນນີ້ນະຖ້ວຍເສຍເງິນ. ນີ້ໄດ້ກໍຍັງວ່າຖ້ວຍເສຍເງິນ. ເອົາຊື້. ເອົາຊື້ບໍ່ຊະ? ຊື້ແລ້ວ. ຊື້ມາໃຫ້ໃຜ? ເອົາ ຈະຈື່ໄດ້ບໍ່ມື້ນະ? ຄິດດີໆ ນີ້. ອັນທີ່ວ່າກົ້ນລຸຫັ້ນບໍ່? ເອີ. ຊື້ມາໃຊ້ບໍ່ນີ້ນະ? ໂອ້ຍ ໃຊ້ແລ້ວ ເຫັນໄດ້ ຈະເພິ່ນກຳຊັບຢູ່ເດ້ມື້ນະ. ມັນຄືຫຼາຍໃບແທ້ ແຕກໃບດຽວໜຶ່ງກະ. ເອົ້າ ເຮັດໄດ້ ມັນຂ້າມຄືນບໍ່? ມັນຂ້າມຄືນ ຄືນໜຶ່ງເດ້. ເພິ່ນວ່າຂ້າມໄປເລື້ອຍໆ ມັນຍັງຫຼາຍໄປເລື້ອຍໆ ບາດນີ້. ໂອ້. ເອີ ເຮົາກໍມີແຕ່ວ່າເອົາມາໃຫ້ມັນສຸດໂລດແຫຼະເນາະ. ເອີ ໂລໜຶ່ງບໍ່ເຮີ້ຍ? ໂລໜຶ່ງ 12 ໃບເລີຍ. ຂ້ອຍຂ້າມມາແຄ່ຄືນດຽວເນາະ. ມື້ວານນີ້ບໍ່ໄດ້ມາ ມື້ວານນີ້ພີ່ນ້ອງເອີຍເນາະ. ນີ້ແຫຼະ ເຮັດແຕກຢູ່ເຮືອນຂ້ອຍນີ້ກວ່າ. ຮະ? ໄປເຮັດແຕກຢູ່ເຮືອນຂ້ອຍ ບໍ່ຂ້າມຈັກທິດໜຶ່ງ. ບໍ່ແລ້ວ ອັນນີ້ກໍມາໃຊ້ແລ້ວ ຈັກຍາມໃດໄດ້ຊິໄດ້ເຂົ້າມາວະນີ້. ແມ່ນບໍ່? ເອົາ ສະບາຍດີພີ່ນ້ອງ. ເອົາ ສະບາຍດີເດີເນາະພີ່ນ້ອງເນາະ. ສະບາຍດີ ແລະ ສະຫວັດດີເພື່ອນພີ່ນ້ອງກັນເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ. ເອົາ ມື້ວານນີ້ກໍບໍ່ໄດ້ເຂົ້າມາພີ່ນ້ອງເອີຍເນາະ ໄປເບິດມື້ ມື້ວານນີ້ກໍ ຄືວ່າເຫັນນັ້ນອີຫຍັງ ໄປສົ່ງບັດເຊີນເພິ່ນນະ. ງານແຕ່ງໃຜ? ງານແຕ່ງຄົນໃນບ້ານນັ້ນແຫຼະ. ແຕ່ວ່າມັນໄປ ແລ້ວບັດນີ້ເຮົາວ່າຊິພາລູກພາເມຍໄປຫຼິ້ນແດ່ນະ. ແຕ່ໄປບັດຄ່ຳພໍດີ ຊ່ວງນີ້ນະ ເມື່ອວານນີ້ກະ ຊ່ຳນີ້ 5 ໂມງເນາະ. ຊ່ວງນີ້ແຫຼະ ກໍເລີຍບໍ່ໄດ້ໄປຊ້ຳ ວ່າຊິນັ້ນ ລູກຫຼັບເນາະ. ຕາມພັກຜ່ອນເລີຍ. ແມ່ນ ກໍເລີຍມາມື້ນີ້ຕັ້ງແຕ່ເຊົ້າພີ່ນ້ອງ ຍັງບໍ່ໄດ້ລົງຄລິບເລີຍມື້ນີ້ກໍໄດ້. ຍ້ອນແລ່ນຫາຊື້ຖ້ວຍນີ້. ອັນຊື້ຖ້ວຍນີ້ ຊື້ທາງມານີ້ນີ້. ໂອ້. ຢູ່ໝ່ອງປ້ອມຕຳຫຼວດເດ້. ແຕ່ວ່າເມຍບໍ່ສະບາຍມື້ນີ້. ເປັນຈັ່ງໃດ ເປັນໄຂ້ບໍ່? ບໍ່ແມ່ນໄຂ້ ເຈັບຫົວ ເຈັບຫົວໜັກ ເຈັບຂ້າງດຽວນີ້. ຄືເກົ່າກັບຕອນນັ້ນແຫຼະ. ໄມເກຣນບໍ່? ຈັກວ່າ ວ່າໄມເກຣນກໍບໍ່ແມ່ນ ສອງເທື່ອແລ້ວ. ຄັນໄດ້ເປັນນະເຈັບ ກິນຢາກໍບໍ່ລົງ. ບໍ່ລົງບໍ່? ແມ່ນ. ໂອ້ ລະວັງເດີ ເຈັບຫຼາຍ ເຈັບຫົວຫຼາຍນີ້. ບໍ່ໄດ້ຢ້ານ ຍັງຢ້ານອັນນີ້ເດ້ ອັນ ເສັ້ນເລືອດນະ ເສັ້ນເລືອດໃນສະໝອງຕີບ. ຢ້ານເສັ້ນເລືອດໃນສະໝອງແຕກນະ ໂຕນີ້. ເຈົ້າເຫັນບໍ່ ອັນກາງໆຕຽງເມຍຂ້ອຍນອນມື້ນັ້ນນະ? ເຫັນຢູ່ ລາວບອກຢູ່. ເອີ ເປັນອຳມະພາດໄປຊີກໜຶ່ງ. ອັນນັ້ນມັນອຳມະພາດແບບວ່າ ອັນນັ້ນແຫຼະ ອັນນັ້ນນະ ແບບວ່າເພິ່ນແຕກແລ້ວນັ້ນນະ. ເສັ້ນສະໝອງ ແມ່ນ ມັນແຕກ. ກໍຍ້ອນນີ້ແຫຼ້ວ ມັນຄິດຫຼາຍນີ້ແຫຼ້ວ. ເອີ ອັນຕະລາຍຢູ່ເດ້ນີ້ກໍພີ່ນ້ອງ. ແມ່ນເນາະ. ໄປຊີກໜຶ່ງເລີຍວະ ແຕ່ກໍບາບລະ ແບບພໍ່ຂ້ອຍ. ທຳແບບໄປຊີກໜຶ່ງ. ເອີ ຂ້າງດຽວເລີຍ. ແມ່ນ ຂ້າງນີ້ນະຕີງໄດ້ ຂ້າງນີ້ຕີງບໍ່ໄດ້. ແມ່ນ ແບບດຽວກັນ ເພາະວ່າອັນນັ້ນກໍເສັ້ນເລືອດຝອຍແຕກກັນເດ້. ເອີ ອັນຕະລາຍເດ້. ແມ່ນ ຕອນລາວເປັນນັ້ນແລ້ວກະບໍ່ໄດ້ເຫິງ ເພາະມັນໄປຊີກໜຶ່ງມັນບໍ່ໄດ້ເຫິງນະ ເນາະ. ມັນບໍ່ທຳງານແຫຼະ. ແມ່ນ ບໍ່ທຳງານແລ້ວເດ້ ມັນເຈັບແຮງເດ້ເນາະ. ກິນຫືດກິນຢາແລ້ວລະວ່າ ໃສ່ສະໂລມແລ້ວກໍກິນຢາ. ເພິ່ນລົງໄປ ເພິ່ນວ່າ ໃສ່ນ້ຳເກືອ. ໃສ່ນ້ຳເກືອນຳ ເພາະວ່າຢ້ານລົດນ້ອຍໆກໍເອົາຂຶ້ນບໍ່ໄດ້. ຈັກຄວາມວ່າແລ້ວເນາະ. ກຳລັງໃຈເບິດນັ້ນ ບໍ່ມີແລ້ວບໍ່ ມາແມ່ ບໍ່ລະ. ແຕ່ໝູ່ກໍຍັງມີນ້ຳໃຈກັບເຮົາ. ເຮົາເຮັດຖ້ວຍແຕກໃບດຽວໜຶ່ງກໍຍັງໃຫ້ເຮົາຊື້ເນາະ. ໝູ່ກໍບໍ່ແມ່ນວ່າຊິເວົ້າວ່າຢ່າດອກຕິ. ມີແຕ່ໃຫ້ເອົາມາໃຊ້ໂລດຕິ. ມີແຕ່ໃຫ້ມາໃຊ້ໂລດ ມັນກໍຈຳເປັນເດ້ນີ້ ຄ່ານ້ຳມັນເບິດ 3-4 ແສນ ບຸນເອນມານີ້ນະ ໄປກັບ. ໂອ້ ເອົ້າ ເຈົ້າໄລ່ເບິ່ງ ເອົາຈັກຫຼັກຈັກໂລມານີ້ ເອົາ. ໂອ້ ຈາກບ້ານເຮົາມາຮອດອັນນາແພກພີ້ກໍ 40 ປາຍ. 40 ປາຍ 40 ປາຍ ເອົ້າ ເທົ່າໃດ 15 ກິໂລຕໍ່ລິດບໍ່? ໄລ່ເບິ່ງ ເບິດໄປ 2 ລິດປາຍ. ໂອ້ ຂີ້ເຂັບເຖິກ ເມື່ອຄືນນີ້ໄດ້ຂີ້ເຂັບ ມັນອອກມາໃນອາກາດມັນຮ້ອນມື້ນີ້ນະ. ເຈັບ ອັນຊິບໍ່ວິດໄກ່ເຖິງເດີ ມັນມານະ. ໂຕໃຫຍ່ໜຶ່ງພີ່ນ້ອງ. ແມ່ນ ມັນຊິກິນບໍ່? ເອີ້ນໄກ່ມາດູ ກຸກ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  ມາກິນຂີ້ເຂັບເດີ. ເຫັນ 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 ເຫັນບໍ່? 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 ເຫັນ ມາແລ້ວ ມາແລ້ວ ເຮັດ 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 ຮຽບຮ້ອຍ. ໂອ້ ຕາລັກນຳມັນກະເນາະ. ໂອ້ ມັນເຫັນແລ່ນເລີຍ ປັບ ປັບ ສິດ ເອົາ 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 ຮຽບຮ້ອຍ. ເອົາ ອອກແລ້ວ ອອກແລ້ວ ຮຽບຮ້ອຍ ຕອດເອົາ ອອກແລ້ວ ໄປເລີຍບາດນີ້. ຢ້ານກິນບາດນີ້. ກູກິນກ່ອນ ກູກິນກ່ອນເນາະ. ໂອ້ ເກັ່ງເລີຍເນາະ. ຮຽບຮ້ອຍແລ້ວ. ໄປພີ່ນ້ອງເອີຍ ມັນຮ້ອນແດ່ ມື້ນີ້ຮ້ອນ ມື້ນີ້ພີ່ນ້ອງເອີຍ ອາກາດນະ. ແຕ່ວ່າຍາມຊ່ວງແລງໆນີ້ຈັກຊິເປັນແນວໃດແຫຼະ. ໂດຍ ແຕ່ວ່າກາງເວັນນີ້ຮ້ອນ. ເນາະ ມາແລ້ວເວີຍ ມາແລ້ວ ມາແລ້ວບໍ່? ມາໄດ້ເຈົ້າ ມາພີ້ໄດ້ບາດນີ້. ເອີ້ນເອົາ ນີ້ ເຈົ້າຫັ້ນແຫຼະ. ມາ ນີ້ ມີຄົນຊື້ມາຄືນແລ້ວບໍ່? ໃຜຊື້ນັ້ນ? ຮະ? ອ້າຍແຫຼະ ອ້າຍເຮັດຖ້ວຍເຮົາແຕກ ຫັ້ນ. ອ້າຍ ມາຊ່ວຍແດ່. ໃຜເຮັດແຕກ? ອ້າຍແຫຼະ. ຮະ? ຍັງຈຳຢູ່. ບໍ່ຍາວແມ່ນຕິ? ບໍ່ແມ່ນດອກ ອ້າຍແຫຼະ. ຮະ? ນັ່ງຄຸຍກັນເດີ ຢ່າໄປບຸນເດີ. ເນາະ ນັ່ງຄຸຍກັນແບບນີ້. ໂອ້ ໄປອວຍ ໄປອວຍມາຂ້ອຍແດ່ຊັ້ນ ໄປອວຍມາຂ້ອຍແດ່. ມາພີ້ ມານັ່ງພີ້ຊັ້ນ. ໂອ້ຍ ອວຍກ້ອງຫຼັງໃຫ້ຂ້ອຍແດ່. ຫຼັງບໍ່? ເອົາຫຼັງແດ່ ຢ້ານວ່າ ນີ້ແຫຼະ ເຈົ້າວ່າອອກກຳໄລເທົ່າໃດມື້ນະ? ສອງສາມພຸ້ນແຫຼະ. ຫັ້ນ ເກີນຄາດແລ້ວ. ຊັ້ນເອົາອອກຊະ ບໍ່ໄດ້ ເນາະ. ສອງ ສອງ ສາມ ໜຶ່ງ ອັນນີ້ແທນນີ້ເນາະ ແທນຕົວແຕກ. ຕອນນີ້ອອກກຳໄລ ໜຶ່ງ ສອງ ສາມ ເອົາອອກ ໄດ້ໄປແຄ່ສີ່ໃບບາດນີ້ເນາະ ອອກກຳໄລສອງສາມເດ້. ເຮັດໄດ້ຊະ. ໄດ້ຍິນເດີ. ຍັງເອົາລົດຂຶ້ນໂຕະແຕກໂຕະແຕນບໍ່? ອອກແລ້ວ. ແມ່ນ ເມືອວຽກກ່ອນ. ເມືອແລ້ວ. ເມືອໃສນະ? ເມືອໃສ? ເຊໂນ. ເມືອເຊໂນເບິດເລີຍ. ເມືອແລ່ນສາຍໄຟເດ້. ໄປ ດຽວເມືອແວະຫຼິ້ນນຳ ຊື້ຂອງຢູ່ຂອງກິນໄວ້ນຳເດີ. ຢ່າເດີ ຢ່າ. ນີ້ໄດ້ຊັ້ນເນາະ. ເອົາເນາະ ມື້ວານນີ້ກໍບໍ່ໄດ້ມາຫາ. ຄືເຮັດຫຍັງກິນວານນີ້ ຄືກະຕຶກກະນອງຢູ່? ປີ້ງຂຽດ. ປີ້ງຂຽດ. ໂດຍ. ຂຽດໃຜໄປຫາ? ຂຽດອ້າຍຊື້ ອ້າຍຍາວຊື້. ຊື້ມາແຕ່ນອກພຸ້ນ? ໂດຍ. ອໍ ຊື້ເຂົ້າມາປີ້ງຢູ່ໃນພີ້. ແຊບບໍ່ ໃຜປີ້ງ? ແຊບ ບ່າວຍາວ. ແຊບເນາະ ລາວປີ້ງນະແຊບເນາະ. ອັນສະຫົວ. ສະຜົມມາຕິ? ໂດຍ. ຜົມລົກ ຜົມໜ້ອຍ ຜົມບາງ. ເອົາເນາະ ບໍ່ໄດ້ມາມື້ວານນີ້ ມື້ນີ້ກໍມາກ່ອນ ພີ່ນ້ອງເອີຍເນາະ. ເມຍກໍບໍ່ສະບາຍແດ່ ເລີຍມາຄ່ຳໆເລີຍມື້ນີ້ ແລ່ນຈວດຈາດມາເລີຍ. ຢູ່ກັບໃຜຊະມື້ນີ້? ແມ່ສອງຄົນ. ສອງຄົນ? ໂດຍ. ພໍ່ໄປໃສ? ພໍ່ເມືອບ້ານ. ພໍ່ເມືອບ້ານແລ້ວ. ໂດຍ. ຄ່ຳພຸ້ນບໍ່ລາວມາ? ແມ່ນ. ເນາະ ວານນີ້ກະ ຖືວ່າມາຊຸມແຊວຢູ່ນີ້ ເພິ່ນປີ້ງ ໃຊ້ປີ້ງຂຽດນະ? ປີ້ງຢູ່ພຸ້ນ ປີ້ງໄຟ. ແລະເດີນເດີ ມີເຮັດໃຫ້ກິນຢູ່. ມີຫຍັງກິນນະ? ປີ້ງເປັດບໍ່? ຄືເນາະ. ເອົາ ດຽວຈົບ ໂອເຄ ດຽວອອກຈາກນີ້ ດຽວຊິໄປພຸ້ນລະຊະ. ໄປພຸ້ນແລ້ວກໍຈັ່ງຊິ ໂດຍ ເມືອເລີຍລະບາດນີ້ ເຮົາກໍໄດ້ເນາະ. ແລະຊື້ຖ້ວຍມາຄືນໃຫ້ເນາະ. ມື້ນັ້ນມັນແຕກພີ່ນ້ອງເອີຍ. ເຮັດອັນວ່າຍູນຮັບມັນບັດຫຼຸດມືພຸ້ນນະ. ມັນຫຼຸດມືເນາະ ແຕ່ວ່າກະຊື້ມາໃຫ້ນ້ອງເພິ່ນເປັນໂຫຼໜຶ່ງເລີຍ ແຕກໃບໜຶ່ງ ເພາະວ່າເຫັນອັນວ່າຖ້ວຍນ້ອງເພິ່ນບໍ່ມີຢູ່ແລ້ວຫັ້ນນະ ກໍເລີຍວ່າຕັ້ງໃຈຊື້ມາໃຫ້ເພິ່ນພໍໄດ້ໃຊ້ເນາະ. ມີຈັກໃບທັງເບິດທັງມວນຢູ່ນີ້? ມີແປດເກົ້າໃບປະມານ. ມີຢູ່ແປດເກົ້າໃບ. ໂດຍ ເພາະວ່າມັນບໍ່ຄ່ອຍມີຫຍັງໃຊ້ບໍ່? ແມ່ນ. ອໍ ມົດແດງບໍ່? ຫຶ? ແມ່ນໆ ມົດແດງ. ໂດຍ ໄດ້ທີ່ນົງທີ່ນອນໃໝ່ບໍ່ວານ? ແມ່ນ. ສີແດງຕ້ອງ ສີຊົມພູ. ອໍ ສີຊົມພູບໍ່? ໂດຍ. ເຫັນຄືວ່າສີແດງຢູ່ດອກ. ໃຜຊື້ມາ? ບ່າວໄລ. ບ່າວໄລ. ໂດຍ. ລາວບໍ່ໄດ້ມາບໍ່ຊະມື້ນີ້? ມາ. ໄປໃສລະ? ເມືອລະ. ເມືອລະ? ໂດຍ. ໂອ້ ສະແດງວ່າເມືອແຕ່ເວັນເດ້ມື້ນີ້ເນາະ? ແມ່ນ ມາປະມານສອງລົບບໍ່ ສອງຖ້ຽວບໍ່ ຫຼື ບ່າວໄລນະ? ຖ້ຽວໜຶ່ງແຫຼະ. ຖືວ່າກັບແລ້ວເນາະ. ໂດຍ. ທັງບ່າວຍາວ ບ່າວນິວ ບ່າວປ້ອງ ເພິ່ນກໍຊິກັບໄປເດີນສາຍຟືນສາຍໄຟ ພໍດີມັນຊິຮອດບຸນວັນທີຫຍັງ? 22. ວັນທີ 20 ວັນທີ 20 ມັງກອນບໍ່? 20 ມັງກອນນີ້ເປັນບຸນທະຫານເນາະ. ໂດຍ. ພໍດີເພິ່ນຊິເຮັດອັນບ່ອນຝາກລົດ ບ່ອນຝາກລົດແຫຼະ ເພິ່ນຊິໄດ້ເມືອເດີນສາຍຟືນສາຍໄຟເດ້. ໂດຍ. ເນາະ ເພິ່ນປະມູນທີ່ຄົນຢູ່ຫັ້ນແຫຼະ. ເພິ່ນຫານກັນ ຄົນເທົ່າໃດບຸ ຄົນລະລ້ານປາຍນີ້ແຫຼະເນາະ. ແຕ່ວ່າຈັກຊິໄດ້ສ່ຳໃດ ນັກສຶກສາເພິ່ນວ່າເຮັດແຕ່ປີແຕ່ກ່ອນນະໄດ້ຢູ່ ເພິ່ນວ່າ ເຮັດກັນສີ່ຄົນ ຄົນລະລ້ານປາຍ ພີ່ນ້ອງເອີຍ ພໍໄດ້ກິນໄດ້ຫຍ້ຳ ໝ່ອງຝາກລົດ. ເຂົາບ່າວລີ ບ່າວອັນນັ້ນເຂົ້າມາແລ້ວບໍ່? ຍັງ. ຍັງຢູ່. ໂດຍ. ລຸງເຮີມນະ? ຍັງ. ຍັງຢູ່. ຖືວ່າທັນໄດ້ເຂົ້າມາເນາະ. ລຸງໜວດເດ້? ລຸງໜວດກໍຍັງ. ຍັງຢູ່. ໂດຍ. ບ່າວບຸນຄືຊິແມ່ນຄົນສຸດທ້າຍຕິມື້ນີ້ເນາະ ຍັງຊິມີຄົນມາອີກຈັກເນາະ. ບຸນອອກນີ້ກໍແມ່ນອອກເລີຍແຫຼະ ບໍ່ໄດ້ຢູ່ຄ່ຳແລ້ວພີ່ນ້ອງເອີຍ. ຊິອອກໄປກິນຕໍ່ ເມືອບາດນີ້. ໂດຍ. ເນາະ. ໄດ້ຫຍັງແດ່ຢູ່ໃນກິນ? ບໍ່ມີ. ຫຶ? ບໍ່ມີ. ບໍ່ມີ. ໂດຍ. ຕົ້ມໄກ່ໄດ້ກິນ. ຕົວໃຫຍ່ກິນບໍ່ເບິດ. ຮະ? ກິນບໍ່ເບິດດອກຕົວໃຫຍ່. ກິນຫຼາຍມື້. ຫຼາຍມື້ກໍໄດ້ຢູ່. ວານນີ້ປີ້ງຂຽດ ບັດນີ້ມີໃຜແດ່ກິນນຳກັນວານນີ້ ຫຼາຍຄົນບໍ່? ຫຼາຍຄົນແຮງວານ. ຄືຊິມ່ວນເນາະວານເນາະ. ແມ່ນ. ກິນຫຼາຍຄົນເດ້. ໂດຍ ຫຼາຍຄົນກິນຈັກແຊບ. ຊຸມແຊວກັນ ດົນໆມີເທື່ອເດ້ ບໍ່ໄດ້ຄ່ອຍມີເດ້ນີ້. ໂດຍ. ບໍ່ຄ່ອຍໄດ້ພໍ້ກັນອີກແບບນີ້ນະເນາະ. ໂດຍ. ສະເພາະທາງຊຸມລະບ່າວນີ້ກໍຍັງ ສ່ວນຫຼາຍກໍຍັງຍາກເດ້ ຊິພໍ້ກັນແບບນີ້ນະ. ໂດຍ. ບໍ່ຄ່ອຍໄດ້ພໍ້ກັນດອກແບບນີ້ ເຫິງໆຊິພໍ້ເທື່ອ ເດືອນລະເທື່ອກໍຍັງຍາກດຽວນີ້ນະ. ໂດຍ. ແຕ່ກ່ອນນີ້ຖືວ່າພໍ້ກັນເລື້ອຍຢູ່ ແຕ່ດຽວນີ້ຄົນບ້ານດຽວກັນກໍຈິງເນາະ ໝູ່ຄູ່ກັນຢູ່ ແຕ່ວ່າມັນບໍ່ຄ່ອຍໄດ້ພໍ້ກັນເນາະ. ຄັນບໍ່ໄດ້ມີງານແບບນັ້ນອີ່ຫຼີ ຈັ່ງຈະໄດ້ນັດໝາຍກັນຄັກແນ່. ໂດຍ. ມັນຊິໄດ້ໄປພຸ້ນ ຜູ້ນີ້ເມືອ ຜູ້ນີ້ເອົາມາອອກຊີ້ແຫຼະເນາະ ມັນກໍເລີຍບໍ່ໄດ້ຄ່ອຍພໍ້ກັນ. ໂດຍ. ແລ້ວກໍມື້ນັ້ນກໍເຫັນ ໂອ້ ຫົດຄຸມໝາກໝູກໍມີເຊີໄພຣສ໌ອີກເດ້ເນາະມື້ນີ້ເນາະ. ແມ່ນ. ໂທ້ ນ້ຳຕາຫຼັ່ງນ້ອງລາວກໍໄດ້. ເປັນຈັ່ງໃດຄວາມຮູ້ສຶກຕອນນັ້ນ? ຕື່ນເຕັ້ນ ດີໃຈເດ້. ຫຶ? ດີໃຈ. ບໍ່ເຄີຍໄດ້ເນາະ. ແມ່ນ. ຄັ້ງແລກຈ້ຳ ອັນທີ່ວ່າເຫັນເງິນເຈົ້າເທົ່າໃດ ເທົ່າໃດ? 2 ລ້ານ 8. ອໍ ໂດຍ ເງິນສ່ວນນີ້ຊິໄປເຮັດຫຍັງບາດນີ້? ບໍ່ຮູ້ ເກັບມ້ຽນຫັ້ນແຫຼະ. ເກັບໄວ້ເນາະ. ໂດຍ ຖ້າມີວຽກຈຳເປັນຫຼືອີ່ຫຍັງກະຈະໄດ້ອອກມາໃຊ້. ໂດຍ ໂດຍ ມັນກະມີແນວຈຳເປັນເຮົາຈັ່ງຊື້ເນາະ. ໂດຍ. ກໍຄືຮູ້ແຫຼະ ເງິນມັນຫາຍາກ. ແມ່ນ. ຊຸມື້ນີ້ເງິນຄຳມັນຫາຍາກສຸດໆເລີຍ ບໍ່ວ່າຢູ່ໃສ ປະເທດໃດຄືກັນ ທົ່ວໂລກນະ ຕອນນີ້ນະ ຂອງຢູ່ຂອງກິນທຸກຢ່າງແພງເບິດ. ໂດຍ. ເນາະ ມີແຕ່ແນວແພງໆ ຍິ່ງນ້ຳມັນລົດຍິ່ງໜັກເລີຍເນາະ ແລ່ນໄປກັບນີ້ກໍເບິດໄດ້ 2-3 ລິດປາຍ. ໂດຍ. ໄປກັບມື້ລະແສນ 200,000 ລິດເທົ່າໃດ ປະມານນີ້ແຫຼະ ໄປກັບ ສະເພາະສ່ຳນີ້ແຫຼະ. ໂດຍ. ມັນມີແຕ່ແນວແພງໆເດ້ເນາະ. ທາງພໍ່ເຈົ້າລະເມືອຫຍັງເກາະ? ເມືອບ້ານລະ ບ້ານນີ້ເພິ່ນວ່າເມືອອີ່ຫຍັງ ພູຕາກິໂລອີ່ຫຍັງປະມານນີ້ ເຮົາກໍ ພູຕາກະໂລ. ແມ່ນ ປະມານນີ້ແຫຼະ ເຮົາບໍ່ເຂົ້າໃຈແມ່ເຮົາເວົ້າ. ຮັບຈ້າງບໍ່ ຫຼືວ່າຈັ່ງໃດ? ບໍ່ ເຂົາເຈົ້າເມືອວານວ່າ. ມາວານ ງານ ໂອ້ ມົດ. ມົດຫຍັງ? ມົດ. ມົດງາມ. ແມ່ນ. ມົດຄັນເນາະ. ໂດຍ. ເອົາ ໃສ່ຖົງຫິ້ວໄປໄວ້ຊັ້ນເນາະ ແລ້ວໄປເບິ່ງທາງຖຽງລາວກ່ອນ ນ້ອງເອີຍ ເປັນຈັ່ງໃດ? ໂອ້ຍ ນັ່ງໄມ້ນີ້ເຈັບຕູດ ມົດຄັນກັດເນາະ. ບາດທີນີ້ ໂອ້ຍ ດີອີ່ຫຍັງຄົບເລີຍ. ໄປ ເອົາເມືອພຸ້ນແຫຼະ. ໂດຍ. ຕ້ອງລ້າງກ່ອນ. ຄົບເລີຍ. ງຽບເດ້ພີ່ນ້ອງເອີຍ ຊ່ວງບໍ່ມີໃຜແລ້ວກໍງຽບໂລດແລ້ວນີ້. ໂດຍ. ເນາະ. ແມ່ນ. ພໍຊ່ວງຢູ່ກັນຊຸມແຊວບັດຄືວ່າມ່ວນແດ່. ໂດຍ. ເນາະ. ເປັນຈັ່ງໃດ ຮອດໃສແລ້ວ ຊິພັກເຈົ້ານັ້ນ? ຍັງບໍ່ມີໃດພັກ. ຮະ? ຍັງບໍ່ມີໃດພັກ. ເຮັດ ມັນຄືເປັນຮ່ອງນີ້ ຊິປູກຫຍັງນະ? ປູກບັກຖົ່ວ. ປູກຖົ່ວເຮັດຮ່ອງບໍ່ຊະ? ໂດຍ. ເຮັດເປັນຂຸມເອົາ. ອໍ ອັນນີ້ເທແລ້ວເດີເນາະ. ໂດຍ. ຕົວນີ້ຖືວ່າເທໄດ້ແລ້ວ. ພໍດີເລີຍ ພໍດີແບບວ່າຕັ້ງຫັ້ນຕັ້ງນີ້ມັນຈັ່ງບໍ່ເປິເປື້ອນເນາະ. ໂດຍ. ຊິຕຳສາດນຳບໍ່ນະ? ແມ່ນ. ໃຜຕຳ? ແມ່. ຫາກະຕຳນີ້. ໂດຍ. ໄດ້ຈັກຜືນນະ? ຫາກະໄດ້ວ່າສີ່ຫ້າຜືນນີ້ແຫຼະ. ໂອ້ ເນາະ ຕຳໄວເດ້ນີ້ ມື້ລະຜືນບໍ່? ບໍ່ ສອງມື້ສາມມື້ຕໍ່ຜືນ. ສອງມື້ສາມມື້ຕໍ່ຜືນ. ໂດຍ. ອັນນີ້ເນາະ ລາວສອຍຜືນເນາະ. ແມ່ນ. ສອຍຜືນນີ້ ຕຳສາດ. ໂດຍ. ເພາະວ່າສາດຢູ່ພີ້ເພິ່ນຕຳເອົາ. ຜືນເນາະ ສອຍກ່ອນເດ້ເນາະ. ໂດຍ. ເຈົ້າກໍຕຳເປັນຢູ່ຕິ? ບໍ່ເປັນ. ຮະ? ບໍ່ເປັນ. ເອົ້າ ວ່າສອດໃສ່ຫູມັນຊື່. ບໍ່ແມ່ນອັນສອດເດ້. ອັນເຮັດແນວໃດຊະ? ແບບອັນສອດຜືນມັນຊິໃຫຍ່ກວ່າ. ອັນນີ້ເພິ່ນເຮັດແບບໃດຊະ? ເພິ່ນແຍ່ເອົາບໍ່? ແມ່ນໆ. ຕົວນີ້ຄ້າຍໆສານເອົານະເນາະ. ໂດຍ. ຄົນລະຢ່າງກັນ. ຕົວນີ້ຊິເຮັດຜູ້ດຽວໄດ້ຕົວນີ້ເນາະ. ໂດຍ. ຖ້າວ່າໂຕອັນເອົາໄມ້ແຍ່ເອົານີ້ແມ່ນມັນໃຫຍ່ນີ້ເຮັດຜູ້ດຽວບໍ່ໄດ້ຕົວນັ້ນເນາະ. ແມ່ນ. ອໍ ມັນກໍຕ່າງກັນເນາະ. ໂອ້ ລົງໄປໄລ່ງົວນະເນາະ. ໂພດໂພ ງົວນີ້ ຊິໄດ້ກິນຢູ່ບໍ່ ໝາກແຕງໝາກຖົ່ວນີ້? ຢ້ານບໍ່ສົ່ງດອກ. ຮະ? ຢ້ານບໍ່ສົ່ງດອກ. ເຊົ້ານີ້ຫົດແລ້ວບໍ່? ຫົດແລ້ວຈ້ະ. ຄືວ່າແຕ່ເກົ່າຄືວ່າຫົດສະເພາະຕອນແລງຈ້ະ? ມື້ນະ ມື້ວານນີ້ບໍ່ ເຮົາບໍ່ໄດ້ຫົດ ຕອນມື້ວານຕອນແລງ ຫົດຕອນເຊົ້າ. ແລ້ວມື້ນີ້ຫົດແລ້ວບໍ່ຊະຕອນແລງ? ຍັງ. ຍັງບໍ່ໄດ້ຫົດ. ຈັກໜ້ອຍ ມັນຮົ່ມໆຈັກໜ້ອຍ. ໄລ່ລວມເບິດນີ້ປະມານຈັກຫາບຈັ່ງຊິພໍ? 10 ຫາບ ຄັນແມ່ນຫົດຫຼາຍ ຫົດໜ້ອຍກໍປະມານແປດຫາບ. ຫາບນີ້ຫາບຄຸໃຫຍ່ບໍ່ລະ? ຫາບຄຸ ຖັງສີຂາວນີ້ ນ້ອຍໆນະ. ໂດຍ. ກໍຖືວ່າບໍ່ໄດ້ຫຼາຍຫາບປານໃດເນາະ. ໂດຍ. ມັນເປັນຄຸນ້ອຍພ້ອມ. ໂດຍ. ໂດຍ ໂດຍ. ເອົາ ພີ່ນ້ອງເອີຍເນາະ ຍາມຄ່ຳຍາມແລງຈັກໜ້ອຍກໍຍັງຫົດຜັກຫົດຫຍ້າ. ນ້ຳນີ້ຄືຊິພໍດີເໝາະເຈາະ ແບບວ່າເບິດພໍດີໄດ້ບໍ່ກັບອັນເຮົາປູກນີ້? ນ້ຳບົກກ່ອນ. ບົກກ່ອນ ເຮົາເຮັດແນວໃດບາດນີ້? ປະ ມັນບໍ່ມີນ້ຳ ມັນໄກ. ມັນກໍຕາຍຖິ້ມນະ. ແມ່ນ. ຄືບໍ່ປະຕັ້ງແຕ່ຕອນມັນບໍ່ທັນງາມເລີຍຊະ? ເຮົາປູກອັນນັ້ນກໍພໍໄດ້ກິນເລັກນ້ອຍນະ ພໍບໍ່ຊື້ແດ່. ເວົ້າງ່າຍມັນເປັນໝາກ ເລີ່ມເປັນໝາກແລ້ວມັນນ້ຳເບິດ. ແມ່ນ. ຄິດວ່າມັນປະຕັ້ງແຕ່ທັນໄດ້ເປັນໝາກນະ. ບໍ່ແລ. ຄັນປະຕັ້ງແຕ່ທັນໄດ້ເປັນໝາກນີ້ ຫວາຍ ກໍເມື່ອຍຊື່ໆແລ້ວເນາະ. ໂດຍ. ບໍ່ໄດ້ກິນຫຍັງແລ້ວເນາະ. ເອົາ ກໍມີແຕ່ວ່າຈັກໜ່ອຍຈຶ່ງໄປຫົດເນາະ. ໂດຍ. ມັນຍັງແດດຢູ່ ແດດອ່ອນໆ. ໂດຍ. ມື້ນັ້ນພາກັນຍ່າງໝູກະທະຢູ່ໃສມື້ນັ້ນ? ຢູ່ເດ້ ກົກຮັງນີ້. ກົກຮັງນີ້ບໍ່? ແມ່ນ. ປ້າ ບໍ່ລົມປານຫຍັງບໍ່ມື້ນັ້ນ? ລົມ ລົມມື້ນັ້ນ ແຕ່ວ່າກໍແຊບ. ແຊບບໍ່? ຫຼາຍຄົນເລີຍ. ປ້າໂທ້ເນາະ ຖືວ່າຄັ້ງແລກໄດ້ມານັ່ງກິນໝູກກະທະ ບັນຍາກາດແບບນີ້ເນາະ. ແມ່ນ. ລົມພັດເຢັນວອຍໆ. ໂດຍ. ຖືວ່ານັ່ງກິນຢູ່ນີ້ເລີຍ. ໂດຍ. ຈັກຄົນ ຈັກຄົນມື້ນີ້? ຫຼາຍຄົນ ແບບ ໂອ້ຍ ບໍ່ຈື່. ອີ່ມຢູ່ບໍ່? ອີ່ມຢູ່ບໍ່? ອີ່ມ. ອີ່ມເນາະ. ໂດຍ. ເຫັນວ່າຢ່າຫຼາຍຄົນບໍ່ອີ່ມເນາະ. ອີ່ມ. ໃຜເປັນເຈົ້າພາບມື້ນະ? ບ່າວນິວ. ບ່າວນິວ ອໍ ຊື້ມາ. ໂດຍ. ສູ່ກຽນການກິນເນາະ. ໂດຍ. ຖືວ່າແຊບພີ່ນ້ອງເອີຍເນາະ ກິນຫຼາຍຄົນ ຖ້າກິນຜູ້ດຽວມັນບໍ່ແຊບ. ໂດຍ. ນັ່ງກິນຜູ້ດຽວອີ່ຫຍັງກໍບໍ່ໄດ້ແຊບໃດ໋. ໂດຍ. ເນາະ ຫຼາຍຄົນຊຸມແຊວນີ້ມັນແຊບ. ມົດດົງມົດແດງກໍບໍ່ໄດ້ໄປແຍ່ຕິ? ບໍ່ໄດ້ໄປ. ອ້າຍ ຊິໄດ້ກິນໄຂ່ມົດແດງບາດນີ້ເນາະ. ໂດຍ. ອັນນີ້ລະວ່າກະຕ່າໄປແຍ່ນະ? ແມ່ນ. ເອີ ຕ້ອງໄປແຍ່ໄຂ່ມົດແດງ ແຕ່ວ່າຊ່ວງນີ້ຍັງບໍ່ທັນຕື່ນ ມີແຕ່ເຂົ້າປາຍເນາະ. ໂດຍ. ຍັງບໍ່ທັນມີໄຂ່. ມີເປັນອັນນ່າ ຄ້າຍໆວ່າເປັນແມ່ນ້ອຍໆຫັ້ນນະ. ແມ່ນ. ຕ້ອງຖ້າມັນໃຫຍ່ມັນຕື່ນກວ່ານີ້ກ່ອນ. ໂດຍ. ໃຫຍ່ຕື່ນນະ ເຮົາແຍ່ຄາວດຽວກໍໄດ້ຫຼາຍເນາະ. ໂດຍ. ຄັນໄປແຍ່ ໄປແຍ່ແຖວໃດແຕ່ເກົ່າ? ແຖວພຸ້ນ ແລ້ວກໍແຖວທາງນີ້ ທາງລຸກ ທາງພີ້. ໂດຍ. ຄົນບໍ່ສວນກັນປານຫຍັງບໍ່? ມີ. ມີຢູ່. ໂດຍ. ວ່າແລ້ວຄົນນີ້ເນາະ. ໂດຍ. ເພາະວ່າມັນແຖວນີ້ແຖວແຫຼ່ງຄົນຫາແຍ່ໄຂ່ມົດແດງຊ້ຳ ເພາະວ່າເພິ່ນອອກໄປຂາຍແລ້ວເນາະ. ແມ່ນ ຂາຍຢູ່ບ່ອນທາງເລີຍ. ຍາມເຫັດປວກເດ້? ຂາຍຢູ່ທາງ. ບໍ່ ອັນໄປຫານະ? ແຖວພຸ້ນ ທົ່ວໝົດ ແຖວໂຄກ ແຖວນັ້ນໄປທົ່ວເບິດ. ແຕ່ວ່າແຖວນີ້ເຫັດປວກອອກດີເດ້. ແມ່ນ. ເພາະວ່າເຫັນເພິ່ນຂາຍ ມີແຕ່ແຖວນີ້ເລີຍຂາຍກ່ອນ. ໂດຍ. ຂາຍພວກເຫັດພົງເຫັດເຜາະ ເຫັດຫຍັງກໍແລ້ວແຕ່ເນາະ ຊິເປັນຫຍັງກໍແລ້ວແຕ່ ແຕ່ວ່າແຖວນີ້ຊິໄດ້ຂາຍກ່ອນ. ໂດຍ. ມີຕະຫຼອດຫັ້ນນະ ຂອງຄ້າຂອງຂາຍ. ໂດຍ. ເປັນປະເພດກົບ ຫຼືວ່າຂຽດ ກະປູ ປາເນາະ. ໂດຍ. ປານີ້ກໍມີຕະຫຼອດເນາະ. ໂດຍ. ຈັກເພິ່ນເອົາມາແຕ່ໃສ? ຫາສະ ຫາດູດ ຫາສະດູດເອົາເນາະ. ໂດຍ. ໂດຍ ໂດຍ ນັ້ນແຫຼະເນາະ ທາງນີ້ກະບໍ່ໄດ້ໄປຫາຫຍັງເນາະຕອນນີ້ເນາະ. ໂດຍ. ມື້ໃດຊິໄດ້ໄປຫາມາແຍ່ມາແກງກິນນີ້? ຍັງບໍ່ຮູ້. ຫຶ? ຍັງບໍ່ຮູ້ຄືກັນ. ບໍ່ຮູ້ຄືກັນ. ໂດຍ. ເອົາປີ້ງຂຽດວານນີ້ກໍແມ່ນເພິ່ນຊື້ມາເນາະ. ແມ່ນ. ຍາວໆ ຄືບໍ່ລອງໄປຫາປີ້ງກິນລອງເບິ່ງ? ມັນບໍ່ທັນໄດ້ໄປເທື່ອ. ຫຶ? ໄປກາງເວັນກະຢ້ານອ້າຍມາ ຢ້ານບໍ່ພໍ້ ກາງຄືນກະເພິ່ນກະເມືອ 8 9 ໂມງ. ໂດຍ ໂດຍ ເອົາເນາະ ມີແຕ່ວ່າພຸ້ນແຫຼະຈຶ່ງໄປຫາເນາະ. ໂດຍ. ແລະນີ້ກໍເລີ່ມຄ່ຳແລ້ວ ແປັບດຽວເດ້ ຈັກໜ່ອຍນີ້ມືດຕຶບເລີຍນີ້. ໂດຍ. ມືດໄວຍາມນີ້ນະ ແຕ່ວ່າມື້ນີ້ໄຄແນ່ ບໍ່ໜາວເນາະ. ໂດຍ. ຮ້ອນມື້ນີ້. ໂດຍ. ບໍ່ມີລົມ ຖືວ່າໃສ່ເສື້ອແຂນສັ້ນໄດ້ເນາະ ໝົດມື້ເລີຍ ອາບນ້ຳໃນອ່າງກໍໄດ້ມື້ນີ້. ປົກກະຕິອາບນ້ຳເຢັນບໍ່ໄດ້ ດຽວນີ້ອາບນ້ຳເຢັນໄດ້ຢູ່. ໂດຍ. ເນາະ ຫຍວມມັນບໍ່ໄດ້ເຢັນແຮງຕິ ຫຍວມອັນນີ້? ບໍ່ ມັນອຸ່ນ. ອຸ່ນແນ່ເນາະ ເຮົາຫຍຸ້ມຂຶ້ນມາໃໝ່ເນາະ. ແມ່ນ. ຫຼັງຈາກເຮົາຢາພຸ້ນແຫຼະເນາະ. ໂດຍ. ມັນຈັ່ງໜາວ. ໂດຍ. ມັນໜາວ ຂີດກັບໄຟໃສ່ນີ້ເດີ. ບໍ່ໄດ້. ໃຫ້ມັນບູບຂຶ້ນບາດດຽວແລ້ວກໍຈຸ ອາບເລີຍບາດດຽວເລີຍ. ໂດຍ. ມັນຊິບໍ່ໄໝ້ອັນເຮືອນນ້ອງບໍ່? ບໍ່ໄໝ້ດອກ ມັນມີສັງກະສີຢູ່. ເອີຍເນາະ ຍັງບໍ່ທັນໄດ້ຕໍ່ເຕີມຫຍັງເລີຍເນາະ. ໂດຍ. ຫຍ້າທັນໄດ້ສານ. ໂດຍ. ເອົາ ໄປຊະ ມີແຕ່ວ່າບຸນກໍຊິອອກຄືກັນແລ້ວມື້ນີ້ເດີ. ໂດຍ. ເຮັດຈັ່ງໃດກໍມື້ໜ້າມື້ໃນພຸ້ນແຫຼະ. ໂດຍ. ຊິຫຼາຍມື້ຢູ່ດອກ ຊິໄດ້ມາບາດນີ້ເນາະ. ໂດຍ. ຈັກມື້ໃດແຫຼະ ດົນໆພຸ້ນແຫຼະ ເພາະວ່າຊິພຸ້ນເດີນທາງກ່ອນບາດນີ້ ໄປທາງໄກກ່ອນເນາະ. ໄດ້ຈັກຜືນນະເຈົ້ານັ້ນ ມື້ນີ້? ຍັງບໍ່ໄດ້ຈັກຜືນນະລູກ ຫາກະກາງ. ຫາກະກາງ. ເຈົ້າ. ຫາກະກາງເນາະ. ໂດຍ ໂດຍ ຕຳສາດ ຕຳສາດ. ແຕ່ລະປີກໍຕຳທຸກປີບໍ່? ຕຳແມ່ກະ ປີລະສອງແຜ່ນສາມແຜ່ນ. ຕຳໄວ້ໃຊ້ນີ້ຕິ ບໍ່ໄດ້ແບບວ່າຂາຍໄວ້ຫຍັງ? ບໍ່ແຫຼະ ຕຳໄວ້ໃຊ້ແລ້ວລູກເອີຍ. ຫຼາຍປີແລ້ວແມ່ກໍໄວ້ເຮັດ. ຫາກໍລົງເອົາຟືນ ນີ້ເນາະ. ອັນນີ້ອັນຂອງປີນີ້ບໍ່ນີ້ນະ? ແມ່ນ. ເອີ ພໍໄດ້ໃຊ້. ໂດຍ. ບໍ່ຕ້ອງຊື້ ອັນນີ້ເຮົາພໍໄດ້ປູໃຊ້ ປູສາດເນາະ. ໄປຊະລະ ຈັ່ງໃດກໍລາກ່ອນ. ໂດຍ ໂດຍ ສະບາຍດີ ສະບາຍດີເນາະ. ໂດຍ. ເອີ ພໍ້ກັນໃໝ່ເນາະ. ໂດຍ. ຈັກມື້ໃດເດີ. ດຽວມື້ໃດນັ້ນຜູ້ໃດຊິມາຊຸມແຊວນຳນີ້ເນາະ. ຜັກຫຍ້າລາວກໍຍັງບໍ່ທັນໄດ້ປູກຢູ່. ເອົາ ໄປຊະພີ່ນ້ອງເອີຍເນາະ. ຈັ່ງໃດກໍອອກກ່ອນ ໄປທາງໃໝ່ຕໍ່ກ່ອນເນາະ. ທາງໝູ່ຄູ່ກໍເມືອໄປແລ້ວພີ່ນ້ອງເອີຍ. ເອົາ ຈັ່ງໃດກໍພົບເຈີກັນໃໝ່. ຂອບຄຸນ ຂອບຄຸນພໍ່ແມ່ພີ່ນ້ອງເດີ FC ເດີ ທີ່ເຂົ້າຕິດຕາມຮັບຊົມໄປເດີພີ່ນ້ອງ. ສະບາຍດີເດີ ບາຍບາຍ ໄປ.